ໂອເຄເນາະ ຄລິບນີ້ກໍຈະມາສອນວິທີການຕັ້ງ Gmail ກໍຄືຕັ້ງໂຕນີ້ ເພາະວ່າ Gmail ເປັນສ່ວນໜຶ່ງທີ່ສຳຄັນໃນການເຮັດບາງສິ່ງບາງຢ່າງໃນອອນລາຍ ເວົ້າງ່າຍໆກໍດີ ເວົ້າງ່າຍໆຄືເປັນຈຸດໃຈກາງຫຼັກ ເວລາເຮົາ ບໍ່ວ່າຈະເຮັດຫຍັງກໍຕາມໃນອອນລາຍ ເຮົາກໍຈຳເປັນຕ້ອງໄດ້ມີ Gmail ບໍ່ວ່າຈະດາວໂຫຼດ ບໍ່ວ່າຈະຫຼິ້ນເບິ່ງ YouTube ອີ່ຫຍັງກໍຕ່າງໆ ຈະໄດ້ Gmail ເປັນຕົວຫຼັກເນາະ. ກໍຄືມື້ນີ້ຈະມາບອກວິທີການສະໝັກບັນຊີ Gmail ວ່າເຮົາຈະສະໝັກແນວໃດ. ບາງເທື່ອເຮົາໄດ້ໂທລະສັບມາ ຮ້ານເຂົາຕັ້ງໃຫ້ ແຕ່ເຮົາບໍ່ຈື່ລະຫັດ ບໍ່ມີຂໍ້ມູນເຮົາ. ມື້ນີ້ກໍຈະມາບອກວິທີການສະໝັກເນາະ ຫຼືວ່າຄົນທີ່ເປັນແລ້ວກໍໂອເຄເນາະ ສ່ວນຄົນທີ່ບໍ່ທັນເປັນກໍພະຍາຍາມເບິ່ງແລ້ວກໍເຂົ້າໃຈເນາະ. ຄືຂັ້ນຕອນທຳອິດໃຫ້ເຮົາກົດເຂົ້າທີ່ແອັບເລີຍ ແອັບ Gmail ນີ້. ພໍເຂົ້າມາທີ່ແອັບ ເຮົາຈະເຫັນສາມຂີດນີ້ ສາມຂີດເບື້ອງຊ້າຍມື ໃຫ້ເຮົາກົດເຂົ້າໄປເລີຍ ກົດເຂົ້າບ່ອນສາມຂີດ ແລ້ວເຮົາຈະເຫັນສາມຫຼ່ຽມນີ້ ສາມຫຼ່ຽມປິ່ນກັບ ໃຫ້ເຮົາກົດເຂົ້າໄປບ່ອນສາມຫຼ່ຽມປິ່ນກັບນີ້. ພໍກົດເຂົ້າມາ ນີ້ ໂຕນີ້ຈະເປັນ Gmail ທີ່ຂອງຂ້ອຍສະໝັກໄວ້ແລ້ວເນາະ. ພໍກົດເຂົ້າມາແລ້ວ ເຮົາຈະເຫັນນີ້ ຂຽນວ່າເພີ່ມບັນຊີ ເຮົາກໍກົດເຂົ້າບ່ອນທີ່ວ່າເພີ່ມບັນຊີເລີຍ. ຄືມື້ນີ້ຈະມາບອກວິທີການສະໝັກ Gmail Google ເນາະ ຈະບໍ່ກ່ຽວກັບ Yahoo ຫຍັງຕ່າງໆ ຈະ Google ໂດຍສະເພາະເລີຍ. ຈະແນະນຳໃຫ້ໃຊ້ໂຕນີ້ເນາະ. ເຮົາກົດເຂົ້າເລີຍ ພໍກົດເຂົ້າມາມັນຈະຣີເຊັດລະບົບເຮົາ. ສ່ວນຄົນທີ່ມີລະຫັດຜ່ານປົດລັອກໜ້າຈໍ ມັນຈະໃຫ້ໃສ່ລະຫັດປົດລັອກໜ້າຈໍ ເຮົາກໍໃສ່ລະຫັດປົດລັອກໜ້າຈໍ ແລ້ວມັນກໍຜ່ານເນາະ. ສ່ວນຄົນທີ່ບໍ່ມີ ມັນກໍຈະບໍ່ໄດ້ໃຫ້ໃສ່. ພໍນີ້ມັນກໍຈະຕຽມຂໍ້ມູນເຮົາ ເຂົ້າມາແລ້ວ ເຮົາຈະເຫັນໜ້ານີ້ ມັນຈະຂຽນວ່າລົງຊື່ເຂົ້າໃຊ້ງານ Google ເນາະ ເຮົາຈະເຫັນເລີຍ. ເຮົາກໍຈະກົດເຂົ້າໄປທີ່ນີ້ ສ້າງບັນຊີ ເພາະວ່າເຮົາບໍ່ມີບັນຊີ. ສ່ວນຄົນທີ່ມີບັນຊີແລ້ວ ກໍກອກເຂົ້າຕາມນີ້ເລີຍ ແຕ່ຄົນທີ່ບໍ່ມີແມ່ນເຂົ້າບ່ອນສ້າງບັນຊີ ໃຫ້ກົດເຂົ້າໄປເລີຍເນາະ. ກົດເຂົ້າໄປແລ້ວ ມັນຈະໃຫ້ເຮົາໃສ່ຊື່ ສົມມຸດ ຂ້ອຍຈະສົມມຸດຊື່ເນາະ ນີ້ຈະສົມມຸດໃຫ້ເຫັນຊື່ໆ ເປັນຕົວຢ່າງຄ່າວໆ ອັນນີ້ ກິ ນາມສະກຸນ ສົມວັນເນາະ ປະມານນີ້. ນີ້ຈະສົມມຸດໃຫ້ເຫັນຊື່ໆນີ້ເນາະ. ແຕ່ໃນຄວາມເປັນຈິງໃຫ້ໃສ່ນາມສະກຸນແທ້ ຊື່ແທ້ ນາມສະກຸນແທ້ ໃຫ້ໃສ່ຊື່ເຕັມແຫຼະເນາະ ເພາະວ່າຖ້າເຮົາບໍ່ໃສ່ແບບນັ້ນ ມັນຈະໄປມີບັນຫາຕອນເຮົາຖອນເງິນຕອນຫຼັງ. ໂອເຄເນາະ ນີ້ວັນເດືອນປີເກີດ ໃຫ້ໃສ່ວັນເດືອນປີເກີດແທ້ ແຕ່ນີ້ຂ້ອຍຈະສົມມຸດໃຫ້ເບິ່ງຊື່ໆເນາະ ນີ້ຈະສົມມຸດໃຫ້ເຫັນຊື່ໆ. ສ່ວນຄົນທີ່ອາຍຸບໍ່ເຖິງ 18 ປີ ກະໃຫ້ຕົວະອາຍຸກໍໄດ້ເນາະ ໂຕນີ້ບໍ່ມີບັນຫາປານໃດ ອາຍຸເຮົາສາມາດຕົວະໄດ້ ເພາະວ່າຢາກໃຫ້ກາຍ 18 ປີຂຶ້ນເມືອ ເພາະວ່າມັນຈະອະນຸມັດໃຫ້ເຮົາງ່າຍ ຖ້າອາຍຸເຮົາຕ່ຳກວ່າຫັ້ນ ມັນຈະບໍ່ຢາກອະນຸມັດໃຫ້ເຮົາເນາະ. ນີ້ເປັນເພດ ສົມມຸດເປັນເພດຊາຍ ໂອເຄເນາະ ແລ້ວກົດຖັດໄປ. ພໍກົດຖັດມາ ຄືບ່ອນນີ້ ຈະໃຫ້ເຮົາໃສ່ຊື່ຜູ້ໃຊ້ ຄືຂ້ອຍຈະແນະນຳໃຫ້ໃສ່ທາງໜ້ານີ້ ສົມມຸດ ແນະນຳກໍຄື ແຕ່ກ່ອນເຮົາໃສ່ຊື່ນາມສະກຸນເຮົາເຂົ້າມາ ຄືຊື່ກິເນາະ ນີ້ ແລະ ໃສ່ຊື່ແລ້ວ ໃຫ້ເຮົາຈ້ຳເມັດເປັນນາມສະກຸນຕາມຫຼັງ ໂອເຄເນາະ. ໃສ່ຊື່ແລ້ວ ຈ້ຳເມັດແລ້ວ ໃສ່ຊື່ຈ້ຳເມັດ ແລ້ວກະນາມສະກຸນຕາມຫຼັງ ເພື່ອວ່າມັນຈະບໍ່ມີບັນຫາ ເວລາເຮົາໃຊ້ໂທລະສັບເຄື່ອງໃໝ່ ເຮົາກໍຍັງຈື່ຊື່ເຮົາ ນາມສະກຸນເຮົາ ເຮົາສາມາດລັອກອິນເຂົ້າໄດ້ເນາະ. ໂອເຄເນາະ ນີ້ ກໍຈະໃສ່ເລີຍນີ້ ປະມານນີ້ ຈະກົດຖັດໄປເລີຍ. ມາໜ້ານີ້ ມັນຈະໃຫ້ເຮົາໃສ່ລະຫັດ ຄືລະຫັດຜ່ານ ໂຕນີ້ເປັນໂຕສຳຄັນ ໃຫ້ເຮົາຈື່ໄວ້ເນາະ. ກໍຈະສົມມຸດເລີຍ ນີ້ຈະສົມມຸດເປັນເບີໂທເລີຍ ເພື່ອວ່າຈື່ງ່າຍ. ນີ້ແລ້ວເຮົາກໍກົດຖັດໄປເນາະ. ມາໃນສ່ວນນີ້ ໃຫ້ເຮົາໃສ່ໝາຍເລກໂທລະສັບ. ເປັນຫຍັງຈັ່ງວ່າໃຫ້ໃສ່? ເພາະວ່າເມື່ອເຮົາລືມລະຫັດຜ່ານຂອງ Gmail ເຮົາ ເຮົາສາມາດແຈ້ງໄປຍັງສູນເຂົາ ແລ້ວກະຂໍລະຫັດຜ່ານເຮົາຄືນໄດ້ງ່າຍ. ແຕ່ຖ້າເຮົາບໍ່ໃສ່ ມັນຈະມີບັນຫາເວລາເຮົາບໍ່ຈື່ລະຫັດຜ່ານ ໂອເຄເນາະ. ສ່ວນຜູ້ທີ່ຈື່ແລ້ວບໍ່ໃສ່ກະໄດ້ ແຕ່ສ່ວນຜູ້ທີ່ບໍ່ຈື່ລະຫັດ ຫຼືວ່າຢ້ານລືມ ໃສ່ໄວ້ດີທີ່ສຸດ ໂອເຄເນາະ. ຖ້າສົມມຸດ ຂ້ອຍຈະບໍ່ໃສ່ເບີໂທເນາະ ຈະກົດຂ້າມໄປເລີຍ. ພໍຂ້າມມາແລ້ວ ມັນຈະມີຂໍ້ກຳນົດອີ່ຫຍັງຕ່າງໆ ຂໍ້ມູນກ່ຽວກັບ Google ໃຫ້ເຮົາອ່ານ. ສ່ວນຜູ້ທີ່ຢາກອ່ານມັນກະ ໂອ້ ໄດ້ເນາະ ແຕ່ຂ້ອຍຈະບໍ່ອ່ານເນາະ ຈະເລື່ອນລົງມາສຸດ ໃຫ້ກົດບ່ອນທີ່ວ່າ ສັນຍອມຮັບ ກົດເຂົ້າໄປ. ພໍກົດເຂົ້າມາແລ້ວ ໜ້ານີ້ຈະເປັນໜ້າຢືນຢັນໃຫ້ເຮົາວ່າເຮົາຈະສະໝັກບັນຊີ Google ເນາະ. ເຮົາຈະເຫັນໜ້ານີ້ ແລ້ວກໍໃຫ້ເຮົາກົດຖັດໄປ ໂອເຄເນາະ. ນີ້ມັນກໍຈະຕວດສອບຂໍ້ມູນເຮົາ ຖ້າຄາວໜຶ່ງເນາະ. ໂອເຄ ຖືວ່າສຳເລັດໃນການຕັ້ງບັນຊີເຮົາ. ນີ້ມັນກໍຈະເດ້ງຂຶ້ນມາ ເຫັນບໍ່? ທີ່ເຮົາສະໝັກ ມັນຈະເດ້ງຂຶ້ນມາແບບນີ້. ໂອເຄ ພໍເດ້ງຂຶ້ນມາແບບນີ້ແລ້ວ ເຮົາກໍສາມາດເຂົ້າມານີ້ ເຂົ້າມາເບິ່ງ ເດ້ ເມື່ອມັນຂຶ້ນມາແບບນີ້ ນີ້ຂຶ້ນມາວ່າສະຫວັດດີນີ້ ສາມາດນຳເອົາ Gmail ຕົວນີ້ໄປເຮັດ ບໍ່ວ່າຈະເປັນການສ້າງລາຍໄດ້ຈາກ YouTube ສ້າງລາຍໄດ້ຈາກເຟສ ອີ່ຫຍັງຕ່າງໆ ນີ້ສາມາດນຳໄປເຮັດໄດ້ເບິດໃນ Gmail ຕົວນີ້. ກໍຄືບັດນີ້ເຮົາເອົາ Gmail ຕົວນີ້ ນີ້ Gmail ຕົວນີ້ເນາະ ຈະໃຫ້ເບິ່ງເນາະ Gmail ທີ່ເຮົາສະໝັກນະ ຄືຕົວນີ້. Gmail ນີ້ໄປເຮັດໄດ້ຫຼາຍຢ່າງເນາະ. ໂອເຄ ກໍຈະຈົບພຽງເທົ່ານີ້ ເວລາຄລິບທີ່ວ່າບອກວິທີການສະໝັກ Gmail ໂອເຄເນາະ.